ສະບາຍດີ. ອາຫານປະເພດໃດແດ່ທີ່ມີແຄວຊຽມສູງ ເໝາະກັບຜູ້ທີ່ຮ່າງກາຍຂາດແຄວຊຽມ, ຕ້ອງການທົດແທນແຄວຊຽມໃຫ້ກັບຮ່າງກາຍ ແຕ່ບໍ່ຢາກກິນຢາຄືກັນກັບຂ້ອຍ? ມື້ກ່ອນອາຈານທີ່ເພິ່ນເຄີຍສອນຢາພື້ນເມືອງ ເພິ່ນແບ່ງປັນສູ່ຟັງວ່າ ມີອາຫານປະເພດໃດແດ່ທີ່ມີແຄວຊຽມສູງ ແຕ່ລາຄາປະຢັດ ແລະກະເປັນອາຫານພື້ນບ້ານເຮົາທຳມະດາເນາະ. ເອົານີ້ ເອີ ເອົາ ເບິ່ງເຕັມຕີນເຕັມມື ຊິກິນແນວໃດນີ້? ເອົາສອງໜ່ວຍໃຫ້ກ່ອນ ແລ້ວກະເອົາສອງໜ່ວຍກ່ອນ ສອງໜ່ວຍລຸ່ມອີກຫາ ເອົາໂລດ ເອົາໂລດຫາ. ເຮົາຊິກິນແນວໃດລະ? ກິນ ເອົາ ເຮົາກະ ປົກກະຕິເຮົາກະເອົາເຂົ້າປາກ. ອາຫານທີ່ເຮົາກິນແບບພື້ນໆບ້ານໆທຳມະດາເນາະ ຄືຂ້ອຍນີ້ມັກອາຫານລາວໆນີ້ ນອກຈາກພວກເປັນປະເພດສັດແລ້ວທີ່ມີແຄວຊຽມສູງ ໃນນັ້ນກະຍັງມີໄຂ່ ແຕ່ໃນພືດຜັກແບບທຳມະຊາດຂອງເຮົາກະມີແຄວຊຽມສູງຄືກັນ ເຊັ່ນໝາກຖົ່ວເນາະ ໝາກຖົ່ວທຳມະດາເຮົານີ້ແຫຼະ ແລະກະນັບທັງໝາກຖົ່ວພື້ນບ້ານທຳມະດາ ໝາກຖົ່ວປີ ໝາກຖົ່ວໄຮ່ເຮົານີ້ແຫຼະ ແຊບຄັກຖືກໃຈ ເຮັດແນວກິນໄດ້ຫຼາຍແນວ. ໃນໝາກຖົ່ວພື້ນບ້ານເຮົາທຳມະດານີ້ນະ ມີແຄວຊຽມສູງ ທາດເຫຼັກກະສູງນຳ ຊ່ວຍບຳລຸງກະດູກ ແລະກະແຂ້ວຂອງເຮົາໃຫ້ແຂງແຮງໄດ້. ອາຫານທຳມະດາແບບນີ້ນະ ຫາກິນໄດ້ງ່າຍ ຍັງຊ່ວຍບຳລຸງສາຍຕາອີກໄດ້ ແລະກະຍັງມີໃຍອາຫານສູງ ຊ່ວຍໃນລະບົບຂັບຖ່າຍ ແກ້ອືດທ້ອງ. ແຕ່ຖ້າເຮົາຈະກິນແບບດິບຫຼາຍມັນກະບໍ່ດີ ເພາະວ່າຈະເຮັດໃຫ້ທ້ອງຍື່ງໄດ້.